ວັນທີ 22 ສິງຫາ 2026 ເຈົ້າໜ້າທີ່ສະເພາະກິດກະຊວງປ້ອງກັນຄວາມສະຫງົບ ໄດ້ສືບຕໍ່ເຂົ້າກວດລ້າງກຸ່ມແກ້ງກໍ່ອາຊະຍາກຳທາງອິນເຕີເນັດ ແລະ ການພະນັນອອນລາຍຢູ່ສາມຈຸດ ໃນເຂດຕະຫຼາດຊັງຈຽງ ຄື ໂຮງແຮມຊານຈຽງໄຄຢວນ, ຊັງຈຽງຊັອບປິງມໍ ປະຕູ 4, ຮ້ານອາຫານຊາຕົ້ນບູຮານ, ແມ່ຂອງວຽງຈັນຊັ້ນ 5 ແລະ ອາພາດເມັນໄຄຊານ. ສາມາດກັກຕົວຜູ້ກະທຳຜິດໄດ້ທັງໝົດ 103 ຄົນ, ຍິງ 12 ຄົນ, ລວມມີສີ່ສັນຊາດຄື ສັນຊາດອິນໂດເນເຊຍຈຳນວນ 63 ຄົນ, ຍິງແປດຄົນ, ສັນຊາດຫວຽດນາມ 32 ຄົນ, ຍິງສີ່ຄົນ, ສັນຊາດຈີນເຈັດຄົນ, ສັນຊາດໄຕ້ຫວັນໜຶ່ງຄົນ, ພ້ອມຍຶດວັດຖຸສິ່ງຂອງທີ່ພົວພັນເຖິງການກະທຳຜິດຄື ຄອມພິວເຕີຕັ້ງໂຕະຈຳນວນ 135 ໜ່ວຍ, ຄອມພິວເຕີໂນ້ດບຸກຈຳນວນເຈັດໜ່ວຍ, ໂທລະສັບມືຖື 199 ໜ່ວຍ ແລະ ເຄື່ອງຂອງກາງອື່ນໆອີກຫຼາຍລາຍການ.